ເຄ ມາ ພີ່ນ້ອງມານັ່ງຄຸຍກັບນ້ອງເພິ່ນສັກເລັກສັກນ້ອຍກ່ອນ ຈັ່ງຊິກັບ. ເຫື່ອແຕກຫຼາຍເຕີບ. ຕໍ່ຈາກມາແຕ່ກ້ານຂຽດ ໂດຍ ພີ່ນ້ອງ ບ່າວລີພາພີ່ພານ້ອງໄປຊົມບັນຍາກາດຢູ່ທົ່ງນາ ຢູ່ຫ້ວຍ ຢູ່ຮ່ອງ ໂດຍ ເປັນບັນຍາກາດທີ່ຍັງຫຼາຍຄົນຍັງບໍ່ທັນເຄີຍເຫັນ ແລ້ວກໍບ່າວລີເອງກໍຫາກໍໄດ້ໄປນະ ຫາກໍໄດ້ໄປຄັ້ງແລກກັບນາງນ້ອຍເພິ່ນເນາະ. ໂດຍ ຈີ້ເອົາແຕ່ນາງນ້ອຍຜູ້ດຽວນີ້ກໍໄດ້ຕິດອກ ກ້ອງມັນບໍ່ຢາກໄດ້. ໂອເຄ ກິນເຂົ້າແລງແລ້ວບໍ່ລະ? ຍັງ. ມີຫຍັງກິນຊະມື້ແລງ? ຕົ້ມໝີ່. ຕົ້ມໝີ່. ໂດຍ. ໄຂ່ແຄ່ວຍັງຢູ່ບໍ່? ໄຂ່. ມີຫຍັງຫຼາຍບໍ່? ຍັງຫຼາຍຢູ່ ຕົ້ມກັບນ້ຳນີ້. ໂອເຄ ໂອເຄ ອ້າຍຖາມຊື່ດອກ ບໍ່ແມ່ນອ້າຍຢາກດອກ ຖາມຊື່ໆ. ໂດຍ. ສຳລັບບໍ່ນັ້ນ ອ້າຍຊິເອົາໃຫ້ໃໝ່ຫັ້ນນະ. ໂອເຄ ຕິດ ໃສ່ໂຄມເຈົ້າກິນນີ້ ມາເບິ່ງດູ ຊອຍໄດ້ບໍ່ເຈົ້າ? ເທົ່າໃດຊື້ໂຕນີ້? 110,000. ບ້າ ອ້າຍຊື້ 50,000 ນີ້ ມັນຄົນລະລຸ້ນບໍ່? ໄປ ແມ່ເຈົ້າ ຮ້ອນເລີຍຂຽດ ມາອາບນ້ຳເບີລະ ລາວອ້າຍ. ໂອເຄ. ໄມ ໄມຢູ່ເຈົ້າເນາະ. ໂອເຄ ໂດຍ ຮ້ອນພີ່ນ້ອງ ເຫື່ອແຕກ ເຫື່ອແຕກ. ລູໆລາໆເດ້ຊື່ ມີຫຍັງລູໆລາໆ? ເດ້ ໝານີ້ ລູໆລາໆ ໂດຍ. ປາດ ລູໆລາໆ ຊື່ດາລາເດ້ ແມ່ນລະວະ? ໂດຍ. ຊື່ດາລາຫຍັງວະ? ຍັງຢູ່ອາຫານມັນເນາະ. ຖົງໜຶ່ງກໍແກະເລີຍ ຍັງຖົງໜຶ່ງ ຖົງໜຶ່ງກໍແກະເລີຍ. ອັນໂຕເປັນເມັດຫັ້ນບໍ່? ໂດຍ. ຍັງບໍ່ຫຼາຍເດ້ບັດນີ້ບໍ່? ໂດຍ ຖົງໜຶ່ງກໍແກະເລີຍເດ້. ຖົງດຽວ ຍັງຖົງດຽວ. ແຕ່ວ່າເລີ່ມຕຸ້ຍແລ້ວເດ້. ໂດຍ. ນີ້ພີ່ນ້ອງເອີຍ ແມ່ເພິ່ນກໍເລີ່ມໝານໆຂຶ້ນມານີ້ແຫຼະ. ໂດຍ. ທຳມະດາຢູ່. ເບິ່ງ ເອົານ້ຳອອກແຕ່ເກີບບໍ່ໄດ້. ໂອເຄ ມາຄຸຍຕໍ່ຈາກຄລິບທີ່ແລ້ວ ບ່າວລີມານັ່ງລົມກັບນ້ອງເພິ່ນຈັກໜ້ອຍ ແລ້ວຈັ່ງຊິກັບບ້ານກັບຊ່ອງແລ້ວ. ໄດ້ຂ່າວວ່າມື້ອື່ນທາງພໍ່ຊ່າງເພິ່ນຊິມາດຳເນີນການຫ້ອງນ້ຳເຈົ້າເດີ. ໂດຍ. ມີຄົນແຈ້ງບອກແລ້ວບໍ່? ບໍ່ມີ. ອັນເພິ່ນໂທຫາອ້າຍຫວ່າງຄ່ຳນີ້. ໂດຍ. ເພິ່ນວ່າຊິແບ່ງເວລາມາເຮັດຫ້ອງນ້ຳໃຫ້ນາງນ້ອຍກ່ອນວ່າຊັ້ນ. ໂດຍ. ເພາະວ່າເຮັດນີ້ແລ້ວຈັ່ງຊິໄປປະຈຳຢູ່ເຮືອນນ້ອງອີພຸ້ນ. ໂດຍ. ເຮືອນພຸ້ນກໍຍັງບໍ່ທັນແລ້ວ. ຕອນນັ້ນກໍ ໂອ້ ບ່າວລີກໍບໍ່ໄດ້ເຂົ້າສາມສີ່ມື້ແລ້ວ ໄປບໍ່ທັນ. ກັບຊ່າງກໍບໍ່ຢູ່ແດ່ ກໍເລີຍ ເອົ້າ ບໍ່ໄດ້ເຂົ້າໄປ. ແຕ່ວ່າກໍຫັ້ນເພິ່ນຕັ້ງເສົາແລ້ວເບິດແລ້ວ. ມື້ກ່ອນຫັ້ນກໍບ່າວລີໂທຫາລົດໃຫ້ເພິ່ນໄປຍົກເສົາໃຫ້ ໄປອີ່ຫຍັງໃໝ່ ສ້າງເສົາໄປໃໝ່ອີກ ເພາະວ່າເສົາມັນຫັກເດ້ ຍົກໄປແລ້ວເສົາລົ້ມຫັກເສົາໜຶ່ງ ດີບໍ່ຖືກຄົນ ໄດ້ຊື້ໃໝ່ ຈ້າງລົດໄປຍົກຂຶ້ນອີກພີ່ນ້ອງ ສອງຕົ້ນກໍໄດ້ ຢູ່ພຸ້ນລະມັນ ເພິ່ນ ລາວວ່າຢ້ານມັນເຫິງ ກໍເລີຍວ່າມື້ອື່ນຊິມາຫານາງນ້ອຍນີ້ກ່ອນ ເຮັດໃຫ້ມັນແລ້ວ ແລ້ວຈັ່ງຊິໄປນອນຢູ່ພຸ້ນບາດດຽວວ່າຊັ້ນ. ໂດຍ. ພີ່ນ້ອງເອີຍເນາະ ກັບມື້ວານນີ້ກໍບ່າວລີໄປເບິ່ງທີ່ນ້ອງນ້ອຍເພິ່ນ ແຕ່ວ່າກະມື້ນີ້ກະຄັນວ່າມາທັນກໍວ່າຢາກຊິນັດນ້ອງເພິ່ນໄປເບິ່ງໃໝ່ຢູ່ ແຕ່ວ່າມັນຄ່ຳກ່ອນ. ໂດຍ. ມື້ໃໝ່ພຸ້ນແຫຼະ ມັນເຫັນບໍ່ແຈ້ງປານໃດ ຫຼາຍຄົນກໍຢາກໃຫ້ໄປເບິ່ງແດ່ວ່າຊັ້ນ ຍາມກາງເວັນໃຫ້ພາໄປເບິ່ງຄັກໆແດ່ ກາງຄືນຢາກສະຫຼົວຢູ່ ກາງຄືນນີ້ກໍໄດ້. ໂດຍ. ມື້ໜ້າຈັ່ງໄປເບິ່ງໃໝ່ພີ່ນ້ອງ ກໍໃກ້ໆທາງເຂົ້ານານາງອີ ທ້າວອູຫັ້ນແຫຼະ ເຂົ້າໄປຫັ້ນເນາະ ແຕ່ວ່າຢູ່ຄົນລະຝັ່ງກັນພີ່ນ້ອງ. ໂດຍ. ຢູ່ຝັ່ງພີ້ ແຕ່ດິນນາງນ້ອຍ ນ້ອງນ້ອຍເພິ່ນນີ້ຊິເໝາະກວ່າ ເໝາະຫຼາຍເລີຍແຫຼະ ເພາະວ່າເຫັນແລ້ວມັນແບບວ່າ ມັນບໍ່ໃກ້ບໍ່ໄກທາງນະ ຍ່າງໄປນາທີໜຶ່ງ ບໍ່ຮອດນາທີກໍຮອດ. ເຮົາມີເຄື່ອງຂອງຂາຍກໍເຮັດຕູບເນາະ. ໂດຍ. ປຸກຕູບປຸກຮ້ານນ້ອຍໆ ໄປນັ່ງຂາຍຂຽດຂາຍຜັກຂາຍຫຍ້າກໍໄດ້ເລີຍ ສະບາຍເລີຍນະ. ໂດຍ. ເໝາະເລີຍກັບນ້ອງນ້ອຍທີ່ເພິ່ນຢູ່ຫັ້ນ. ໂດຍ. ຫຼືອະນາຄົດຢາກເປີດຮ້ານຂາຍເຄື່ອງເນາະ. ໂດຍ. ເປັນຮ້ານຂາຍຂອງທົ່ວໄປ ຂອງຊຳຂອງຫຍັງກໍໄດ້ເບິດເລີຍ ເໝາະ ມັນເປັນຖະໜົນໃຫຍ່ເດ້ຊັ້ນນະ ເປັນຖະໜົນທາງຢາງ. ແຕ່ກໍບໍ່ແມ່ນທາງຫຼັກດອກ ທາງຈາກເມືອງອາດສະພັງທອງໄປເມືອງຫຍັງເດບາດນີ້? ໜອງເຫັນ ບໍ່ແມ່ນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຊ່າງເຖາະ ເປັນຖະໜົນ ແຕ່ວ່າເປັນທາງຢາງຫັ້ນແຫຼະ ເອົາ ເວົ້າງ່າຍໆກໍໄດ້. ໂດຍ ພີ່ນ້ອງ ດຽວຈັ່ງໄປເບິ່ງໃໝ່ ຕົວນັ້ນກໍເອົາຫ້ອງນ້ຳຫ້ອງໃນນີ້ໃຫ້ມັນແລ້ວກ່ອນ ແຕ່ວ່ານານີ້ລາວກໍຢູ່ປະຈຳ. ຄັນສົມມຸດວ່າມັນໄດ້ເຮືອນໄດ້ຊານຢູ່ຫັ້ນແຫຼະ ເຮົາກໍທ່ຽວໄປທ່ຽວມາກໍໄດ້ເນາະ. ໂດຍ ແຕ່ວ່າອ້າຍວ່າທັງພໍ່ຕູ້ແມ່ຕູ້ຄືຊິໄດ້ຢູ່ນີ້. ເຄີຍຢູ່ແລ້ວເດ້ ເຄີຍຢູ່ ແຕ່ວ່າຢາກເມືອຢູ່ເຮືອນກໍເມືອ ຄັນວ່າມີເຮືອນແຫຼະຫັ້ນນະ. ໂດຍ ກໍຍັງບໍ່ທັນວ່າ ຕອນນັ້ນກໍຍັງບໍ່ທັນມີໃຜຍື່ນມືເຂົ້າມາຊ່ອຍເລື່ອງນັ້ນຢູ່. ລາວວ່າຫຍັງກໍ ຢາກເມືອຢູ່ເຮືອນຢູ່ຊານ ຄັນມີເຮືອນມີຊານ. ບໍ່ໄດ້ຢາກຢູ່ນາບໍ່ຊະ? ໂອເຄ ຢ້ານວ່າ ໂດຍ ຍ່າງເພື່ອຊິຮອດເນາະ. ໂດຍ ກໍຄືວ່າຫັ້ນແຫຼະ ຢູ່ຫັ້ນມັນພັດຕິດທາງຢາງນະ ຟຶບ ຂີ່ລົດເຂົ້າໄປຄາວດຽວຮອດບ້ານເລີຍ. ແຕ່ນີ້ພັດລາວຢູ່ນາ ລາວພັດເພື່ອຊິຮອດ ບັດນີ້ກໍບໍ່ງ່າຍອີກຫັ້ນກໍໄດ້. ພີ່ນ້ອງເອີຍ ແຕ່ວ່າກໍບໍ່ໃກ້ບໍ່ໄກກັບນາ ເໝາະຢູ່ ເໝາະສຸດແຫຼະ ຍ່າງມາຈັກໜ້ອຍກໍຮອດນາ ປະມານ 10 20 ນາທີຮອດ ປະມານນັ້ນ. ແຕ່ວ່າທີ່ນ້ອງເພິ່ນນີ້ກໍຕ້ອງໄດ້ ຄັນໄດ້ເຮັດກໍຕ້ອງໄດ້ປັບດິນປັບດອນໃໝ່ອີກ ແຕ່ວ່າກໍປັບບໍ່ຫຼາຍດອກ ຕາມບ່າວລີເບິ່ງກະ ດິນມັນກໍເປັນດິນເດີມ ງາມຢູ່ ເຂົ້າທ່າຢູ່. ກັບອ້າຍລົງຄລິບໄປມື້ວານນີ້ ເຫັນ ປ້າ ພີ່ນ້ອງເພິ່ນໄປເວົ້າຫຍັງ ອຶກກະທຶກນຶກນອງຢູ່ ເວົ້າກັບວ່າເຈົ້າກັບທ້າວນິວ ທ້າວເນົາ ອີ່ຫຍັງຈັກຢ່າງ ເພາະອ້າຍກໍບໍ່ໄດ້ມີເວລາເບິ່ງ. ມື້ກ່ອນຫັ້ນ ພາພະອາຈານເພິ່ນມາແຕ່ຝັ່ງໄທ ພາເພິ່ນໄປແຈກເຄື່ອງແຈກຫຍັງແຫຼະ ແລ້ວມື້ວານນີ້ມາຫານ້ອງນ້ອຍ ມາຫາແລ້ວບັດ ບ່າວລີຖ່າຍຄລິບລົງໄປ ມີພໍ່ແມ່ພີ່ນ້ອງເພິ່ນຄອມເມັນຄອມຫຍັງມາອຶກກະທຶກດຶງນ້ອງ ວ່າແມ່ນຫຍັງເດ້ ບາດນີ້ເລີຍງົງໆຢູ່. ເຈົ້າເລົ່າໃຫ້ອ້າຍຟັງແດ່ ເຈົ້າ ເຮົາເວົ້າວ່າບລັອກເຟສບ່າວນິວຫັ້ນບໍ່? ຈັກ ອ້າຍບໍ່ຈັກອີ່ຫຼີນະ. ທີ່ຈິງກະບໍ່ໄດ້ບລັອກດອກ ເວົ້າຫຍອກເພິ່ນ ເພິ່ນບໍ່ໄດ້ມາຫາມື້ໜຶ່ງ ເຮັດເວົ້າໃສ່ເພິ່ນເດ້. ຄິດຮອດເພິ່ນ ໃຫ້ເພິ່ນມາຫາເດ້ ນ້ອຍໃຈເດ້ ເພິ່ນບໍ່ມາຫາແຫຼະ. ບໍ່ຮູ້ວ່າ FC ຊິເຂົ້າໃຈຜິດວ່າ ອັນບ່າວນິວບລັອກເຟສຫັ້ນນະ. ທີ່ຈິງກະເວົ້າໃສ່ບ່າວນິວເດ້ ເພິ່ນບໍ່ມາເດ້. ດຽວເດີ ເຈົ້າເວົ້ານຳໃຜມື້ນີ້? ເວົ້ານຳບ່າວໄລ່. ເຈົ້າເວົ້າແບບໃດ? ຈຳເນື້ອຫາເຈົ້າເວົ້າໄດ້ຢູ່ບໍ່? ເຈົ້າເວົ້າແບບໃດ? ອັນ ຫຍັງ ຊື້ຜ້າກະຕາດບໍ່ ປະມານນີ້ແຫຼະ. ບ່າວລະຖາມເຮົາ ເຮົາລະວ່າ ບໍ່ໄດ້ເຟສບ່າວນິວ ເຮົາລະວ່າຊີ້ແຫຼະ. ອ້າວ ບໍ່ໄດ້ຄຸຍກັນບໍ່ລະ ເພິ່ນລະວ່າຊີ້ແຫຼະ. ເຮົາວ່າບໍ່ ລາວ ເພິ່ນຫາບລັອກເຟສເຮົາຖິ້ມແລ້ວ ເຮົາເວົ້າຊີ້ແຫຼະ. ອ້າວ ອີ່ຫຼີບໍ່ນີ້? ອີ່ຫຼີ ເຮົາວ່າ ເພິ່ນບໍ່ໄດ້ມາຫາເດ້ ມື້ນະ. ເພິ່ນບໍ່ໄດ້ມາຫາ ແລ້ວນ້ອຍໃຈເດ້ ນ້ອຍໃຈເພິ່ນບໍ່ມາຫາ. ກະຄ້າຍໆວ່າເວົ້າໃສ່ ໂດຍ ເວົ້າໃສ່ບ່າວນິວ ເວົ້າຫຍອກຊື່ ໂດຍ ເວົ້າຊ່ຳນີ້ບໍ່? ໂດຍ ແຫຼະ ເລື່ອງມັນມາຈາກນີ້ບໍ່? ໂດຍ ຊ່ຳນີ້ແຫຼະ. ແລ້ວບັດນີ້ແຫຼະ ແລ້ວມັນເປັນແນວໃດບັດນີ້? ມັນຄືຈັ່ງວ່າອັນນັ້ນ ເຈົ້າກໍ ພີ່ນ້ອງເພິ່ນລະເຂົ້າໃຈຜິດ. ໂດຍ ເຂົ້າໃຈຜິດ ເຂົ້າໃຈຜິດວ່າບ່າວນິວຫັ້ນບລັອກເຟສເຮົາ ຈິງຫັ້ນບໍ່ໄດ້ບລັອກ. ນີ້ກໍຍັງອັນນັ້ນ ແຕ່ເພິ່ນບໍ່ໄດ້ທັກມາຫາເຈົ້າ. ໂດຍ ບໍ່ໄດ້ລົມກັນ. ແລ້ວວັນນີ້ແຫຼະ ທາງອັນພີ່ນ້ອງ FC ເພິ່ນໄປເວົ້າທ້າວນິວບໍ່ ວ່າ ໂດຍ ແມ່ນ ວ່າໄປບລັອກເຟສນ້ອງເຮັດຫຍັງຊີ້ບໍ່? ໂດຍ ບັດນີ້ແຫຼະ ທາງນັ້ນພັດວ່າບໍ່ໄດ້ບລັອກ ແບບ ໂດຍ ມັນເດືອດຮ້ອນທາງນັ້ນບັດນີ້ ເປັນເລື່ອງເປັນລາວເສີຍ. ໂດຍ ໂອ້ຍເນາະ ນຶກວ່າໄປສັ່ງຊະດອກ ຫຼາຍດີເດ້. ປ້າ ນຳຊ່ອງບ່າວລີມື້ວານນີ້ກໍເຕັມອຶຄືຢູ່. ບ່າວລີບໍ່ໄດ້ເບິ່ງ ກໍໄປໄລ່ເບິ່ງ ອ້າວ ເກີດຫຍັງຂຶ້ນ? ເປັນການເວົ້າຫຍອກເວົ້າແຊວກັນຊື່ ໆ. ໂດຍ. ເພິ່ນບໍ່ໄດ້ສົ່ງມາຫາ ເພິ່ນບລັອກເຮົາແຫຼະ. ເປັນການເວົ້າສ່ຳນັ້ນຊື່ ໆ. ໂດຍ ສ່ຳນີ້ ແລ້ວເຂົ້າໃຈຜິດກັນ ແລ້ວໄປທົ່ວທີບເລີຍບາດນີ້. ໂດຍ. ເພິ່ນມາຢູ່ຕິ ມື້ນີ້ມາຢູ່ບໍ່? ມາ ມື້ນີ້ ເພິ່ນມາ ເພິ່ນວ່າ ເພິ່ນເອົາຫຍັງມາໃຫ້? ເພິ່ນເຊີໄພເດ້ ບໍ່ໄດ້ເຊີໄພ ແຕ່ເພິ່ນມາບອກຂ່າວດີ. ຂ່າວດີຫຍັງອີກ? ຜູ້ໃຫຍ່ໃຈດີຝາກເງິນມາ 500 ບາດ. ອໍ ທາງບ່າວຍາວກໍ 500 ບາດ. ໂອ້ ໂອເຄ ເພິ່ນເອົາເງິນໃຫ້ເລີຍບໍ່ ຫຼືວ່າຈັ່ງໃດ? ໃຫ້ເລີຍ. ໂອເຄ ເອົາ ແລ້ວຈັ່ງວ່າກັນຊັ້ນນະພີ່ນ້ອງ ມີສ່ຳນີ້ເນາະ. ໂດຍ. ສ່ຳນີ້ ສ່ຳນີ້ອີ່ຫຼີ ສ່ຳນີ້ ບໍ່ໄດ້ມີຫຍັງ. ບໍ່ ເວົ້າແຕ່ເພິ່ນບລັອກເຟສຖິ້ມ ສ່ຳນີ້ແຫຼະ. ໂອ້ຍ ນຶກວ່າພີ່ຊ່າງ ມັນຊິແຫຼະພີ່ນ້ອງ ເພິ່ນເວົ້າແນວໃດກໍມັນ ປັ້ນນ້ຳໃຫ້ເປັນຕອນນະ ໂດຍ ປະມານນັ້ນແຫຼະ. ໂດຍ. ເລື່ອງມັນເລັກໆນ້ອຍໆ ເຮົາມາຈັບໃຫ້ມັນເປັນປະເດັນ ກໍເປັນປະເດັນອີ່ຫຼີແລ້ວບາດນີ້. ໂດຍ. ທັງໆທີ່ນ້ອງເພິ່ນກໍເວົ້າຫຍອກກັນຊື່ ໆ ໂດຍ. ແຕ່ກໍມັນ ຄົນບໍ່ເຂົ້າໃຈກໍເປັນເລື່ອງເປັນລາວອີ່ຫຼີ. ບາງຄົນກໍເພິ່ນບໍ່ເຂົ້າໃຈເດ້ເນາະ. ເພິ່ນກໍຊິເຂົ້າໃຈຜິດ. ບໍ່ລີບໍ່ຮູ້ ລີບໍ່ໄດ້ຮູ້ອີ່ຫຼີເດ້. ເພາະມື້ວານນີ້ ເມືອສົ່ງນ້ອງເພິ່ນ ແລ້ວກໍໃຫ້ນ້ອງເພິ່ນໄປພາເມືອໄປເບິ່ງດິນ ແລ້ວກໍໄປແວ່ເຮືອນນາງລອຍຫັ້ນ ແລ້ວກໍໄປເມືອສົ່ງນ້ອງເພິ່ນຢູ່ເຮືອນແມ່ເຖົ້າ. ໂດຍ. ແລ້ວພໍມາອ່ານເບິ່ງ ເພິ່ນສົ່ງມາຫາ ປ້າ ຫຼາຍສະລຶຢູ່ ວ່ານ້ອງນ້ອຍ ທີຫຼັງຢ່າເວົ້າອີກເດີ ນັ້ນໂນ່ນນີ້ ເອົາມາຫຍັງເດ ບາດນີ້ ກໍເລີຍໄປໄລ່ເບິ່ງໃນຄລິບທ້າວນິວ ກໍເລີຍວ່າ ໂອ້ ແຕ່ຍັງບໍ່ໄດ້ຮູ້ດອກວ່າຢູ່ນຳຄລິບໃຜນະ. ໂດຍ ຄລິບບ່າວໄລ ຫາກໍຊິຮູ້ວ່າເຈົ້າວ່ານຳຄລິບທ້າວໄລ ນ້ອງ ໂດຍ ບ່າວໄລນີ້ແຫຼະ. ມັນກໍໄດ້ຄລິບໂຕໃດເດ້ບາດນີ້ ໂຕແມ່ອ້າຍເຮົາເຂົ້າເດ້. ບ່າວໄລພາລຸຍ ອ້າຍເຈົ້າເຂົ້າອັນນັ້ນນຳບໍ່? ໂດຍ. ບ່າວໄລພາລຸຍ. ໂຕມີອ້າຍນ້ອງນ້ອຍເຂົ້ານຳ ໂອເຄ ເຫັນລະ. ໂອເຄ ໂອເຄ ເບິ່ງ ໜຶ່ງ ສອງ ໂຕນີ້ແຕ່ວ່າ ໂຕນີ້ແຕ່ວ່າ. ໂດຍ ແມ່ນແຫຼະ. ໂອເຄ ໂອເຄ ກໍບໍ່ໄດ້ຫຍັງນີ້ກະ ບ່າວນິວຢ້ານນ້ອງນ້ອຍບລັອກເຟສເລີຍ ເບາະອີ່ຫຼ້າອີ່ຕົນເນາະລູກ ເພິ່ນຊ່າງເຖາະ ຊ່ອຍດີແລ້ວມີນ້ຳໃຈ ໂອ້ຍ ເອົາ ຕອນນັ້ນກໍຈົບກັນໄປແລ້ວຕິ ບໍ່ໄດ້ມີຫຍັງແລ້ວຕິ? ບໍ່. ຮຽບຮ້ອຍແລ້ວເນາະ. ໂດຍ ໂອ້ຍ ບໍ່ແມ່ນມີເລື່ອງໃຫຍ່ເລື່ອງເຕດອກ ພີ່ນ້ອງເອີຍ ເລື່ອງ ຊ່ຳບໍ່ມີຫຍັງຊ້ຳນະ. ໂດຍ. ແຕ່ວ່າເວົ້າມັນຄືບໍ່ລີເວົ້າແຫຼະ ເລື່ອງມັນກໍປັ້ນນ້ຳໃຫ້ມັນເປັນຕອນ ມັນກໍເປັນຕອນ. ເພິ່ນຊິວ່າເຮົາຄົບກັນອີ່ຫຼີແລ້ວບໍ່ເນາະ? ມັນ ເວົ້າງ່າຍໆ ຕອນນີ້ຫັ້ນ FC ສ່ວນໃຫຍ່ນັ້ນມັກຊຸມເຈົ້າ ມັກແບບເຫັນເວລາເຈົ້າຫຍອກກັນກັບທ້າວນິວແລ້ວເພິ່ນມັກນະ ເພິ່ນມັກ. ໂດຍ. ແຕ່ວ່າຊຸມເຈົ້າຊິເອົາກັນອີ່ຫຼີຫຼືບໍ່ເອົາ ອັນນັ້ນກໍມັນກໍສຸດແລ້ວແຕ່ຊຸມເຈົ້ານະ. ໂດຍ. ແຕ່ຄວາມໝາຍວ່າເພິ່ນເຫັນຄູ່ບ່າວສາວຫຍອກກັນແລ້ວ ເພິ່ນກໍຊື່ນຊອບ ຊື່ນຊົມ. ໂດຍ. ມັນມີຢູ່ຄູ່ໜຶ່ງຢູ່ລາວໃຕ້ ຄືນ້ອງເດີມກັບບ່າວເຈັບ ແຕ່ກ່ອນຢູ່ແຂວງເຊກອງ ທີ່ທາງບ່າວລີກໍເຄີຍໄປຫາເພິ່ນແຕ່ກ່ອນ ທາງບ່າວຕຽງຫັ້ນແຫຼະ ໄປຊ່ອຍໄປອັນນີ້ ແລ້ວກໍມັນມີຊີ້ແຫຼະ ອັນນັ້ນກໍໄປຊ່ອຍ ໄປເປັນເຄສຜູ້ສາວ ໄປເປັນຜູ້ສາວ ແລ້ວກໍມີທີມງານຢູ່ຜູ້ໜຶ່ງຢູ່ລາວໃຕ້ ເພິ່ນເປັນຜູ້ບ່າວກໍຊີ້ແຫຼະ. ໂດຍ. ມັນກໍຫຍອກກັນໄປກັນມາ ແລ້ວບັດນີ້ FC ກໍມັກຫັ້ນນະ ກໍຊື່ນຊອບຊື່ນຊົມ. ຊຸມື້ນີ້ກໍຄືວ່າບໍ່ໄດ້ຄຸຍກັນແລ້ວ ເຮົາກະ ມັນກໍເປັນທຳມະຊາດ ກະແຊວໃສ່ຜູ້ບ່າວກັບຜູ້ສາວເດ້. ໂດຍ. ແຕ່ສ່ວນເພິ່ນຊິມັກຊິຮັກກັນຫຼືບໍ່ກໍບໍ່ຈັກນຳ ຕອນນັ້ນກໍສຸດແລ້ວແຕ່. ໂດຍ. ສຸດແລ້ວແຕ່ຊຸມເຈົ້າດອກ ກໍບໍ່ມີໃຜບັງຄັບໄດ້ຕອນນັ້ນ. ເອົາ ປະມານນັ້ນແຫຼະພີ່ນ້ອງເອີຍ ກໍບໍ່ມີຫຍັງ ຈົບແລ້ວເນາະ. ໂດຍ. ໂອເຄແຫຼະ ແລະ ອັນ ເລີກຈັກໂມງໄປບຸນຄືນ? ມື້ຄືນນີ້ 9 ໂມງ 9 ໂມງ 30. ບໍ່ລີອອກມາຈັກໂມງວະ 8 ໂມງບໍ່? ປະມານ 8 ໂມງນີ້ແຫຼະ. ລົງໄປສັ່ນໝາກປຸ້ງ. ໄດ້ຢູ່ບໍ່? ໝານຢູ່ບໍ່? ບໍ່ໄດ້. ບໍ່ໝານຊ້ຳ. ໂດຍ ໝົດ 20 ພັນ ບໍ່ໄດ້. ຊັດສອງເທື່ອໜຶ່ງ. ໂດຍ ໂອ້ຍ ບໍ່ໄດ້. ມັນ ອ້າຍຊັດຢູ່ໃສວະ? ຢູ່ບຸນທີ 20 10 ເທື່ອ ແສນໜຶ່ງ ໄດ້ຢູ່ສາມຫຼືສີ່ໂຕນີ້ແຫຼະ. ຊັດໃຫ້ລູກສາວ ຢູ່ບ້ານຊັດ 15 ເທື່ອ ໄດ້ສາມເທື່ອ. ໂອ້ໂຫ ຕາຍ ຫຼຸບ ຫຼຸບຈ້ອຍ. ກໍຊັດມ່ວນຊັດຫຼິ້ນໄປຫັ້ນແຫຼະ ກໍໄດ້ຢູ່ດອກ ບໍ່ມີບັນຫາຫຍັງຕົວນັ້ນ. ອັນ ກໍຄົນຫຼາຍເຕີບບໍ່ລະ? ບໍ່ເຄີຍເຂົ້າຈັກເທື່ອເດ້ ອ້າຍກໍ ອັນງານບຸນ ຫຼາຍກໍບໍ່ສ່ຳບຸນຜ້າປ່າ ບຸນຜ້າປ່າມ່ວນແຮງ ຄົນຫຼາຍ. ໂອ້ ຄົນ ອັນ ເພິ່ນເອົາຜ້າປ່າໃສມາທອດ? ມາແຕ່ວຽງ. ມາແຕ່ວຽງ ເອີ ມັນແມ່ນຫັ້ນແຫຼະວ່າມາໄກ. ໂດຍ. ມາຮອດພີ້ເນາະ. ມາແຕ່ວຽງຈັນພຸ້ນ. ບໍ່ໄດ້ແບບຍັກຜູ້ບ້ານແມ່ລະໄປຢູ່ພຸ້ນເດ້. ຫາທອງດຳລົງມາພະ ລົງມາບັດ. ໂດຍ ໂດຍ. ເອີ ມັນມີເຄືອຂ່າຍໂຍງກັນໄປກັນມາຢູ່. ໂດຍ. ເລີຍເປັນທີ່ໄປທີ່ມາ ເພາະວ່າບ້ານເມືອງເຮົາມັນກະ ເພິ່ນລະສົ່ງມາບ້ານເພິ່ນເອງບັດ. ເອີ ໂດຍ ໂດຍ ໂດຍ. ເອີ ຮູ້ແລ້ວຊັ້ນນະ. ໂອ້ ໄກ່ບໍ່? ຂີ້ໄກ່ ຍັງປົກມັນນະ. ປົກໃຜ ເອົາໄປທາງໃດ ໄປນຳຈັ່ງ. ໄປທາງໃດ ໄປໂລດ ຂີ້ໄກ່. ໂອເຄ ປະມານນີ້ແຫຼະພີ່ນ້ອງ. ໂດຍ. ມາລົມນຳນ້ອງເພິ່ນຈັກໜ້ອຍກໍຊິກັບແລ້ວ ແລ້ວກໍມີໂອກາດຊິອັນ ນັດນ້ອງເພິ່ນໄປເບິ່ງທີ່ທາງໃໝ່ ທີ່ຢູ່ ທີ່ບ່າວລີໄປເບິ່ງມື້ວານນີ້ແຫຼະ ເພາະວ່າກໍຄັນວ່າມັນເຫຼືອເງິນເຫຼືອທອງຈາກການຊ່ອຍນ້ອງເພິ່ນຈາກເຮັດຫ້ອງນ້ຳຫ້ອງໃນນີ້ ຊິປຶກສາທີມງານເບິ່ງວ່າໃຜເຫຼືອເທົ່າໃດຍັງເທົ່າໃດ ແລ້ວກໍອາດຊິສັ່ງຫາສັ່ງເສົາສັ່ງຫຍັງມາໄວ້ໃຫ້ເນາະ. ໂດຍ. ມັນຈັ່ງໄດ້ໄປທີລະຢ່າງກ່ອນ. ໂດຍ. ຄັນປະໄວ້ຫັ້ນຊິບໍ່ມີໃຜລັກຕິເຮີ້ຍ ສົມມຸດວ່າ ບໍ່ຄືກັນ. ໄດ້ບໍ່ແມ່ຕຸ? ມັນເສົາໜັກເນາະ. ໂດຍ. ໃຜບໍ່ເອົາດອກ ຫາບໍ່ເຫິງ. ເຫິງເຕີບເດ້. ມັນເວົ້າບໍ່ໄດ້ເດ້ໂຕນີ້. ໂດຍ. ສົມມຸດວ່າເງິນເຫຼືອຢູ່ ໜຶ່ງ ສອງ ສາມ ໄດ້ຈັກແປດເກົ້າຕົ້ນນີ້ ຊື້ມາໄວ້ກ່ອນຊີ້ນະ. ໂດຍ. ບັດຄົນວ່າບໍ່ມີຄົນຢູ່ທົ່ງນາຊ້ຳຢູ່ຫັ້ນ ບາດນີ້ກໍໄດ້ ຄັນມີຖຽງຄົນຢູ່ໃກ້ຫຍັງກໍ ເອີ ຝາກ ມີຖຽງຄົນຢູ່ໃກ້ ຝາກໄວ້ນີ້ ທິດປາບິກນີ້ ມີບໍ່? ໂດຍ ຖຽງໃກ້ໆກັນນະ. ເອີ ແຄມທາງຫັ້ນນີ້. ມັນເສົາບໍ່ເບົາ ໃຄຢູ່ ເສົາມັນ ຄັນສັ່ງມັນຕ້ອງ ເອີ ມັນກໍຕ້ອງໄວ້ໝ່ອງທີ່ເຮົາຊິເຮັດເລີຍຫັ້ນນະ. ໂດຍ ຄວາມໝາຍວ່າ ພໍ່ກໍປະຈອບໄປດອກລູກເອີຍ. ໂດຍ ໂດຍ ແຕ່ວ່າສ່ວນຫຼາຍກໍບໍ່ມີໃຜເອົາດອກ ອ້າຍວ່າ. ໂດຍ ເສົານະມັນລັກຍາກ ໜັກ ອີ່ຫຼີ. ຄັນເປັນບລັອກເປັນຫຍັງມັນຂົນ ຍັງຂົນໄປງ່າຍເດ້. ສ່ວນຫຼາຍເສົາດິນ ໂອ້ຍ ໄປຊິຫາມຂຶ້ນຕົ້ນໜຶ່ງກໍບໍ່ໄດ້ງ່າຍ. ແຕ່ວ່າດິນຫັ້ນບໍ່ໄດ້ມີບັນຫາຫຍັງບໍ່ແມ່ຕຸ? ບໍ່. ເພິ່ນປັນໃຫ້ຄັກແນ່ແລ້ວເນາະ. ໂດຍ. ເອີ ໂອເຄ ໂອເຄ ຢ້ານວ່າຖາມເບິ່ງກ່ອນ ນັ້ນລະ ເພື່ອໄດ້ເຮັດ ຢ້ານວ່າມີບັນຫານຳຫຼັງຫັ້ນນະ. ເພິ່ນໃຫ້ໂອເຄແລ້ວກໍໂອເຄ. ເອີ ດີແລ້ວ ມັນຈຶ່ງບໍ່ໄດ້ຊື້ໄດ້ຫາ ກິນຫຍັງກໍຂີ້ໂງ່ ໄດ້ຊື້ທີ່ຊື້ທາງໃຫ້ກໍບໍ່ແມ່ນງ່າຍ ພີ່ນ້ອງເອີຍ. ເງິນມັນມີນຳໃຜແດ່? ເຈົ້າຈື່ຢູ່ບໍ່? ເງິນນຳລຸງໜວດ ນຳບ່າວຕູນ ບ່າວຍາວ ບ່າວນິວ. ແຕ່ມີຜູ້ລະໜ້ອຍ. ໂດຍ ຜູ້ລະ 2-3 ພັນ. ກໍໄດ້ຢູ່ດອກ ເສົາມັນກໍຕົ້ນລະພັນໜຶ່ງ. ໂດຍ. ຄັນເອົາບໍ່ຍາວມັນກໍຖືກກວ່າຫັ້ນ ເສົາລະ 700-800 ກໍມີເສົາ. ແຕ່ຄືບ່າວລີຊື້ໄປເຮືອນທາງນາງອູ ອັນ ທ້າວອູ ນາງອີ ນາງແມ່ຕູ້ນັ້ນນະ ຕົວລະ 1000 ບາດ ແຕ່ວ່າມັນເປັນເສົາຍາວເດ້ ເສົາ 4 ແມັດ 50 ໜ້າ 15 ແຕ່ວ່າຄັນມັນສັ້ນໆກວ່າຫັ້ນກະຈັກ 4 ແມັດນີ້ກະ ເບົາລີຖາມເອື້ອຍເພິ່ນຕອນນັ້ນຄືວ່າ 500,000 ນີ້ ກໍບໍ່ແພງປານໃດ. ຈັ່ງໄດ້ກ່ອນ ເບິ່ງກ່ອນ ຈັ່ງວ່າກັນ. ເຮັດຫ້ອງນ້ຳ ເຮັດຫ້ອງນ້ຳນີ້ກໍເບິດບໍ່ຫຼາຍດອກ ເຄື່ອງມັນກໍຄົບເບິດແລ້ວເດ້ ມີແຕ່ໃຫ້ຄ່າຊ່າງຊື່ໆ. ໂດຍ. ຍັງນຳເບົາລີນີ້ກໍລ້ານປາຍ ແບ່ງໄປຊື້ນັ້ນຊື້ນີ້ໃຫ້ນ້ອງເພິ່ນແດ່ ຊື້ power bank ໃຫ້ແດ່ຕອນນັ້ນ ກໍຊິພໍໄດ້ຢູ່ດອກ. ໄດ້ເສົາໄດ້ຫຍັງກ່ອນຈັ່ງວ່າກັນ. ໄປ ຈະໄປເອົາເຄື່ອງນຳລົດອ້າຍເລີຍ ອ້າຍຊິເມືອປະກ່ອນ. ມຶນຕີນ. ມຶນ ມັນຊິເດິກ ກຳລັງຊິ 8 ໂມງແລງ ພີ່ນ້ອງເອີຍ. ມາ ນ້ຳໃນກໍໄດ້ປົກກະຕິເນາະ ບໍ່ໄດ້ມີບັນຫາຫຍັງເນາະ. ຖືວ່າໂອເຄຢູ່. ແມງພູ ໂອ້ ມີໜູ ຕອມດອກ ໜູ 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 ເວົ້າໄປ ເດ້ໆ ກະເຫຼັ້ນບໍ່ ນີ້ໆ ເດ້ໆ ນີ້ໆ ຜູ້ ໂອ້ ພຸ້ນ. ໂອ້ ໂອ້ຍ ຄືຕາລັກແທ້ ມັນໂດດໄປພຸ້ນເລີຍບໍ່? ໂດຍ ກະເຫຼັ້ນບໍ່ ຫຼືວ່າ ບ້າ ໂອ້ ລອຍອີ່ຫຼີ. ກໍມັນຕີນ ມັນຕີນ. ນີ້ຂຶ້ນຢູ່ອັນນີ້ເລີຍ. ກໍມັນຕີນ ມັນຕີນ. ເດີ. ອັນນີ້ຄ່າກຽດເຈົ້າ. ຂອບໃຈເດີ. ໂອເຄ ແລ້ວຈັ່ງວ່າກັນ. ໂດຍ ເອົາໄມ້ມາໃຫ້ກ່ອນ ເມືອປະກ່ອນບັດນີ້ເດີ. ດຽວຈັ່ງໃດກໍຈັ່ງວ່າກັນ. ດຽວມື້ໜ້າຊິມາຫາໃໝ່. ໂດຍ ໂດຍ ໄປປະກ່ອນ. ໄປ ໂອເຄ ຢູ່ດີມີແຮງ ພີ່ນ້ອງເອີຍ. ທາງເບົາລີຂໍໂຕເດີນທາງກ່ອນ ມານັ່ງຄຸຍນຳນ້ອງເພິ່ນຊ່ວງຄ່ຳ ຊ່ວງຄ່ຳ ຊ່ວງແລງ ຊ່ວງມືດ. ຫຼັງຈາກມາແຕ່ການຂຽດ ໄປຖ່າຍບັນຍາກາດຢູ່ຫ້ວຍຢູ່ຮ່ອງໃຫ້ພີ່ໃຫ້ນ້ອງເບິ່ງ ບັນຍາກາດຈັບກົບຈັບຂຽດເນາະ. ທາງນ້ອງນ້ອຍເພິ່ນພາກັນໄປການປະຈຳຫັ້ນແຫຼະ ແຕ່ວ່າຫຼາຍຄົນກໍຍັງບໍ່ທັນເຄີຍເຫັນ ກໍເລີຍພາໄປເບິ່ງ ໄປເບິ່ງກ່ອນວ່າເປັນແນວໃດຈັ່ງໃດ. ແລ້ວກໍກັບມາ ແລ້ວກໍໄດ້ຄຸຍນຳນ້ອງເພິ່ນເລື່ອງທີ່ມັນເກີດຂຶ້ນ ທາງນ້ອງເພິ່ນເວົ້າຫຍອກທ້າວນິວວ່າ ເພິ່ນບລັອກເຟສກັນແລ້ວ ອີ່ຫຍັງຈັ່ງໃດ ກໍເລີຍເປັນດຣາມາຂຶ້ນມາຊ່ວງໜຶ່ງ ຊ່ວງມື້ວັນກ່ອນໆຫັ້ນ. ເບົາລີກໍໄດ້ເຫັນແລ້ວ ອ້າວ ອຶກກະທຶກ ກໍເລີຍ ກໍບໍ່ມີຫຍັງແລ້ວວ່າຊັ້ນເນາະ. ອັນນີ້ກໍເປັນເຄສນ້ອງນ້ອຍທີ່ພໍ່ແມ່ພີ່ນ້ອງກຳລັງຕິດຕາມ ແລະ ໃຫ້ຄວາມສົນໃຈກັນຢູ່ຄ່ອນຂ້າງຫຼາຍ ແລ້ວກໍຈັ່ງວ່າກັນເລື່ອງການຊ່ວຍເຫຼືອນ້ອງເພິ່ນ. ຕອນນີ້ກໍຍັງກຳລັງຊິຕຽມເຮັດຫ້ອງນ້ຳ ຕຽມເຮັດຫ້ອງນ້ຳ ແລ້ວກໍຄັນວ່າເງິນມັນເຫຼືອມັນຫຍັງກໍເບິ່ງກ່ອນ ເບົາລີຊິປຶກສາເບິ່ງກັບທີມງານວ່າເຫັນສົມຄວນແບບໃດ. ຄັນເງິນມັນພໍຊື້ເສົາກໍຊື້ເສົາ ຫຼືວ່າຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປເນາະ ຕິດຕາມໃນຄລິບໜ້າ. ສຳລັບຄລິບນີ້ ສະບາຍດີພີ່ນ້ອງ.